ເດີພີ່ນ້ອງ ມານັ່ງຊົມວິວຢູ່ທີ່ພູຕະຍົງເນາະ ຢູ່ທີ່ເມືອງນອງ ບັນຍາກາດຄືງາມແຮງນີ້. ບັນຍາກາດມັນດີ. ແມ່ນຂີ້ງົວ. ນີ້ທຸກຄົນເນາະ ພາທຸກຄົນນັ່ງຊິວໆຢູ່ແຖວນີ້ນະ. ຈະມີລົດຈັກເພິ່ນອອກໄປຕະຫຼາດເນາະນີ້ເນາະ ຊາວບ້ານເພິ່ນອອກໄປຕະຫຼາດຢູ່ເມືອງນອງພຸ້ນລະເນາະທຸກຄົນ. ອ້າວ ທຸກຄົນ ຕອນນີ້ບ່າວລາເອັກກັບສາວຕີເນາະ ໄດ້ອອກຈາກຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວເນາະ. ຕອນນີ້ກະພາກັນນັ່ງພັກຜ່ອນ ມາຊົມວິວຢູ່ທີ່ພູຕະຍົງເນາະທຸກຄົນເນາະ. ນີ້ ທຸກຄົນພາກັນມານັ່ງຊົມວິວເນາະ. ເປັນຈັ່ງໃດສາວຕີ ວິວງາມບໍ່? ງາມເນາະ. ນີ້ທຸກຄົນເນາະ ພາກັນນັ່ງຊົມວິວເນາະ ຢູ່ທີ່ພູຕະຍົງເນາະ. ດຽວຊິປິ່ນກ້ອງຫຼັງໃຫ້ເບິ່ງທຸກຄົນ. ນີ້ພີ່ນ້ອງ ປາດ ພີ່ນ້ອງເອີຍເນາະ ທຳມະຊາດເນາະ ພູຕະຍົງ ປາດ ພີ່ນ້ອງ ເປັນພູທີ່ສູງຂະໜາດເລີຍທຸກຄົນເນາະ. ທີ່ເຫັນສີເຫຼືອງໆນະ ແຄມນ້ຳນະ ເປັນໄຮ່ເຂົ້າຂອງເຂົາເຈົ້າເດີພີ່ນ້ອງເດີເນາະ. ນີ້ ຕອນນີ້ຢູ່ທີ່ພູຕະຍົງເນາະ ເຂົາເຈົ້າກຳລັງບຸກເບີກເສັ້ນທາງໃໝ່ພີ່ນ້ອງເນາະ. ເສັ້ນທາງນີ້ເຂົາເຈົ້າບຸກເບີກໃໝ່ເນາະ ເຂົາຂຸດໃໝ່ເນາະພີ່ນ້ອງເນາະ. ເພາະວ່າໝ່ອງນີ້ນະເປັນລົດພ່ວງບໍ ລົດອີ່ຫຍັງພີ່ນ້ອງຕ່າງໆ ມັກເກີດອຸບັດຕິເຫດຫຼາຍເນາະ ເພິ່ນກໍເລີຍແປງທາງໃໝ່ເນາະທຸກຄົນເນາະ. ເສັ້ນທາງເສັ້ນນີ້ໄປຮອດແຂວງສາລະວັນເນາະທຸກຄົນເນາະ ແຕ່ວ່າກໍບໍ່ໄກເນາະ ໄປຮອດແຂວງສາລະວັນ.ນີ້ທຸກຄົນເນາະ ນີ້ສາວຕີບອກວ່າຢາກຊົມວິວ ແມ່ນ ຢູ່ພູຕະຍົງ ລາວວ່າເຫັນແຕ່ໃນຄລິບເນາະ ແຕ່ວ່າບໍ່ເຄີຍເຫັນຕົວຈິງເນາະ. ວິວພູຕະຍົງເປັນຈັ່ງໃດ ງາມຫຼາຍບໍ່? ງາມຫຼາຍ. ສົດຊື່ນແຮງບໍ່? ສົດຊື່ນ. ເບິ່ງ ແຕ່ຢາກຫຼັບ. ໂອ້ ນີ້ພີ່ນ້ອງເອີຍ ບັນຍາກາດເຢັນດີຂະໜາດເລີຍ. ປາດ ຜູ້ ອັນນີ້ນະເປັນນ້ຳເຊລະນອງເດີທຸກຄົນເດີ. ເຊໂຕນີ້ນະຈະໄຫຼສູ່ເມືອງນອງພຸ້ນລະ ແລ້ວກະຮອດອັນສະພານໄມ້ໄຜ່ເນາະ ຮອດແກ້ງລີນເນາະ. ໜ້າຈະແມ່ນເຊໂຕນັ້ນແຫຼະ ຖ້າເປັນເຊລະນອງທຸກຄົນ. ປາດ ພີ່ນ້ອງ ນີ້ເນາະ ໂອ້ ສຸດຍອດບັນຍາກາດທຸກຄົນເນາະ. ຕອນນີ້ຄືບ່າວລາເອັກ ສາວຕີເນາະ ພາກັນພັກທ່ຽງເນາະ. ດຽວບັນຍາກາດຍາມແລງ ບ່າວລາເອັກ ສາວຕີຈະພາພີ່ນ້ອງທຸກຄົນນະ ໄປຫາຊົມບັນຍາກາດວິຖີຊີວິດຂອງຊາວບ້ານຊົນເຜົ່າບຣູເນາະ ໝູ່ບ້ານຕັງອາໄລນ້ຳເນາະພີ່ນ້ອງ. ໝູ່ບ້ານນັ້ນ ເພາະວ່າເຂົາເຈົ້າຍັງໃຊ້ຊີວິດແບບດັ້ງເດີມເນາະ. ສຳລັບຜູ້ໃດມັກແບບວິຖີຊີວິດດັ້ງເດີມ ແລ້ວກະຄິດຮອດອະດີດເນາະ ໃຫ້ມາທ່ຽວລາວເດີທຸກຄົນເດີ. ຢູ່ຝັ່ງລາວຍັງໃຊ້ຊີວິດດັ້ງເດີມ ແລ້ວກະຍັງຕຳເຂົ້າເນາະ ຕາມວິຖີຊີວິດຕັ້ງແຕ່ສະໄໝແຕ່ກີ້ທຸກຄົນເນາະ. ດຽວຊິພາສາວຕີໄປຊົມບັນຍາກາດມື້ນີ້ທຸກຄົນເນາະ. ນີ້ພາກັນກິນເຂົ້າທ່ຽງຢູ່ເມືອງນອງ ແລ້ວກະພາກັນພັກຜ່ອນຢູ່ພູຕະຍົງເນາະ. ໂອ້ ນອນຫຼິ້ນເລີຍ ນອນຫຼິ້ນເລີຍກໍໄດ້. ບໍ່ ມັນເປື້ອນ. ນີ້ທຸກຄົນ ບັນຍາກາດຮ້ອນຄັກຕອນນີ້ພີ່ນ້ອງເນາະ. ວ່າຊິອອກໄປຊົມບັນຍາກາດແລ້ວ ແຕ່ວ່າມັນຮ້ອນແຮງທຸກຄົນເນາະ ກໍເລີຍຍັງບໍ່ທັນໄດ້ໄປເທື່ອເນາະ ກໍເລີຍພາກັນພັກຜ່ອນຢູ່ນີ້ກ່ອນ. ເດີພີ່ນ້ອງ ມານັ່ງຊົມວິວຢູ່ທີ່ພູຕະຍົງເນາະ ຢູ່ທີ່ເມືອງນອງ ບັນຍາກາດຄືງາມແຮງນີ້ທຸກຄົນ ເຢັນແຮງເນາະ. ພຸ້ນມີເຂົາເຮັດໄຮ່ເດີນັ້ນນະ ຕູບຂອງເຂົາເຈົ້າເນາະ ແຕ່ວ່າເບິ່ງໃນກ້ອງບໍ່ເຫັນ ແຕ່ວ່າເບິ່ງຕົວຈິງນີ້ງາມແຮງ. ເບິ່ງນະ ລົດຄືເກມເລີຍ ຫົນທາງເນາະ. ໂອ້ ພຸ້ນແມ່ນຫົນທາງໄປສາລະວັນເນາະ. ແມ່ນ ສາລະວັນ. ດຽວສາວຕີຊິໄປສາລະວັນ ຄັນຜູ້ໃດຢາກໃຫ້ສາວຕີໄປ ກົດໄລຄລິບນີ້ໃຫ້ຮອດແສນ ຫຼືວ່າລ້ານເນາະ. ເບິ່ງທາງຫຼັງສາວຕີພີ່ນ້ອງ ໂອ້ຍ ງາມໆແຮງເນາະ. ທຸກຄົນ ຕອນນີ້ລາເອັກ ສາວຕີເນາະ ກະໄດ້ອອກຈາກໝ່ອງທີ່ຊົມວິວຢູ່ພູຕະຍົງເນາະ. ຕອນນີ້ກຳລັງຊິເດີນທາງໄປໝູ່ບ້ານຕັງໄລນ້ຳເນາະພີ່ນ້ອງ, ໝູ່ບ້ານຊົນນະບົດດັ້ງເດີມທຸກຄົນເນາະ. ດຽວເຮົາຈະພາທຸກຄົນໄປເບິ່ງນຳກັນມື້ນີ້ເນາະ. ໂອ້ ອາກາດຍັງຮ້ອນເລີຍເນາະ. ຕອນນີ້ຄືເວລາ 3 ໂມງເລີຍພີ່ນ້ອງ, 3 ໂມງແລງເລີຍເນາະ, ແຕ່ວ່າອາກາດຍັງຮ້ອນຄັກເລີຍ. ໂອ້ ອາກາດຮ້ອນຄັກພີ່ນ້ອງ, 3 ໂມງ 3 ໂມງ ແລກໆ ຄືອາກາດມັນຮ້ອນແຕ່ວ່າ ໂອ້ ໝູ່ບ້ານແຫ່ງນີ້ໄດ້ບັນຍາກາດຄັກເລີຍທຸກຄົນ. ເບິ່ງເນາະ ອາກາດຮ້ອນ ເດັກນ້ອຍລົງອາບນ້ຳທຸກຄົນເອີຍ ເຫັນບໍ່ພີ່ນ້ອງ? ນ້ຳໃສໆ ດີເນາະ. ລຸຍພາສາວຕີທ່ຽວ ທ່ຽວອາກາດຮ້ອນ. ເອົາ ທຸກຄົນເນາະ ບ່າວລາເອັກນະ ເຫັນຍອດວິວງາມໆ ທຸກຄົນ ກະເລີຍຈອດລົດຈັກຂ້າງທາງ ແລ້ວກະພາພີ່ນ້ອງທຸກຄົນມາຊົມວິວຈັກຄາວໜຶ່ງເນາະທຸກຄົນ ກ່ອນທີ່ເຮົາເດີນທາງໄປໝູ່ບ້ານຕັງອາໄລເນາະ. ນີ້ທຸກຄົນ ປາດ ວິວບັນຍາກາດເນາະ ສາວຕີເນາະ ງາມຄັກຂະໜາດເລີຍ. ພຸ້ນ ທາງພຸ້ນກໍຊິເປັນໝູ່ບ້ານຂອງເຂົາເຈົ້າເດ້ທຸກຄົນເນາະ. ດຽວຊູມໃຫ້ເບິ່ງເນາະ ເຫັນບໍ່ພີ່ນ້ອງ? ໂອ້ ໝູ່ບ້ານງາມໆ ເລີຍເນາະ ນີ້. ພີ່ນ້ອງ ໝູ່ບ້ານເພິ່ນນະຢູ່ສູງນະພີ່ນ້ອງເນາະ ຕັ້ງຢູ່ເທິງພູຈັ່ງຊີ້ນະພີ່ນ້ອງເນາະ. ບ່າວລາເອັກ ສາວຕີນະ ຂີ່ລົດຜ່ານມາເມື່ອກີ້ນີ້ເນາະ ບໍ່ປານໃດເນາະ ແຕ່ວ່າຂີ່ລົດມາຮອດພູເສັ້ນນີ້ເນາະ ກະຊິໄດ້ເຫັນບັນຍາກາດໝູ່ບ້ານເພິ່ນງາມໆ ທຸກຄົນເນາະ. ນີ້ ໄປທຸກຄົນ ດຽວເຮົາກະຊິໄດ້ເດີນທາງກັນຕໍ່ເນາະ ທຸກຄົນເນາະ. ຈະພາສາວຕີລຸຍໝົດມື້ເນາະມື້ນີ້. ອ່ະ ທຸກຄົນ ຕອນນີ້ລາເອັກກໍມາຮອດທາງແວ່ເນາະ ໝູ່ບ້ານຕັງອາໄລນ້ຳເນາະພີ່ນ້ອງ. ເຂົ້າໄປຮອດໝູ່ບ້ານກໍປະມານຫຼັກປາຍເນາະ ຫຼືວ່າ 2 ຫຼັກປະມານນັ້ນແຫຼະທຸກຄົນເນາະ. ເພາະວ່າເຮົານະຕ້ອງຂ້າມເຮືອໄປອີກເນາະ ເວລາເຮົາຊິຂ້າມໄປໝູ່ບ້ານເພິ່ນເນາະ ມັນຈະມີເຮືອບັກເນາະທຸກຄົນ. ທຸກຄົນ ຕອນນີ້ຄືເຮົາກຳລັງເອີ້ນອັນຄົນຂັບເຮືອບັກເນາະ ຊິຂ້າມໃຫ້ເຮົາ ເຮົາຊິຂ້າມໄປໝູ່ບ້ານເພິ່ນເນາະ. ນີ້ໝູ່ບ້ານເພິ່ນຢູ່ຝັ່ງນີ້ເນາະທຸກຄົນເນາະ. ນັ່ງລໍຖ້າຢູ່ຮົ່ມກ່ອນເນາະ ເພາະວ່າເຈົ້າຂອງເຮືອບັກກຳລັງຍ່າງລົງມາເນາະ ອາກາດມັນຮ້ອນແຮງທຸກຄົນເນາະ. ນີ້ທຸກຄົນ ເຮົາຂ້າມໄປນີ້ນະກໍບໍ່ແພງເດ້ພີ່ນ້ອງ ອັນຖ້ຽວລະ 10,000 ກີບເນາະ ສອງຖ້ຽວກະ 20,000 ພໍໄດ້ຂ້າມຢູ່ທຸກຄົນ. ເຊລະນອງ. ໂອເຄທຸກຄົນ ເຮືອບັກກຳລັງມາແລ້ວເນາະ. ນີ້ ຢ້ຽມ ໂອ້ ໂອ້ ຊິເຈືອກມີຊາຍບໍ່ເນາະ. ເຮືອບັກກຳລັງຂ້າມມາແລ້ວ ເຫັນບໍ່? ນີ້ ດຽວກ່ອນ ເຮົາກຳລັງຂ້າມມາ. ວ້າ ລາວດຶງສາຍເອົາເນາະ ແບບບໍ່ໃສ່ນ້ຳມັນເລີຍ ບໍ່ເປືອງນ້ຳມັນເລີຍທຸກຄົນ. ນີ້ ອາກາດຮ້ອນຄັກໃນມື້ນີ້. ໂອເຄທຸກຄົນ ໄດ້ຂ້າມເຮືອມາແລ້ວເນາະ. ນີ້ ໂອ້ ບັນຍາກາດຮ້ອນຊິປະມານນີ້ເລີຍ. ເພິ່ນປິດນ້ຳມັນແກ ອັງຊາຍຈັ່ງຫໍ ອັງຊາຍໜ້ອຍ. ຄັນລົດອາກີດຶງພວງແມ່ລະ ເຈາະອາກີບໍ່? ຕົວອາກີບໍ່? ດີລົດເກັດ ດີລົດຈັກລະ. ມັນຊິໜ່ວຍແຍະເຈີປອກນະຕົ້ນເປົາໜຶ່ງຫໍ. ນີ້ ລາວດຶງເອົາຈັ່ງຊີ້ເລີຍ. ຖ້າລົດແກ່ເຄື່ອງໜັກພຸ້ນ ລາວຊິໃສ່ເຮືອບັກໂຕນັ້ນເນາະ. ຖ້າລົດນ້ອຍກະຊິນັ່ງເຮືອໂຕນີ້. ຕົນເມຍຈະເປັນຫຍັງກະ? ຕົນເມຍ ຕົວ 27 ແມ່ນເນາະ. ໄປຊິມາໃຫ້ດອກ ແມ່ຈະໂທລະສັບ. ມື້ວັນທີ 29 ແຕ່ວັນທີ 30 ກໍຕະບືໄດ້ເອົາ. ດຽວໄປມາ ມື້ໜຶ່ງມາໜຶ່ງກໍຕົວຮະ. ອັນແປະປະກັນນະຮະ. ແລ້ວຍ້ອນຈຸ ໂອ້ ໄກ່ມຽນ. ມາແລ້ວກະ ອອນປະກີ້ແລ້ວບໍ່? ໄປຈ່າຍເງິນທຸກຄົນ ຕອນນີ້ກໍຂ້າມເຮືອເປັນທີ່ລຽບຮ້ອຍແລ້ວເນາະ. ນີ້ ຊິມາຮອດໝູ່ບ້ານຕັ້ງອາໄລນ້ຳແລ້ວ. ຮອດແລ້ວພີ່ນ້ອງ. ວ່າມາຮອດບັນຍາກາດໝູ່ບ້ານນີ້ ອາກາດກໍເຢັນດີນະພີ່ນ້ອງ. ພີ່ນ້ອງ ນີ້ ພີ່ນ້ອງ ງາມໆ. ດຽວຈະພາທຸກຄົນມານັ່ງພັກຜ່ອນຢູ່ບ່ອນນີ້ກ່ອນເນາະ. ນີ້ທຸກຄົນ ມາ ບ່າວຫຼ້າເອັກຊາວຕີເນາະ ກໍມາຮອດໝູ່ບ້ານຕັ້ງອາໄລນ້ຳເປັນທີ່ລຽບຮ້ອຍແລ້ວທຸກຄົນ. ໂອ້ ບັນຍາກາດສົດຊື່ນຂະໜາດເລີຍທຸກຄົນ. ດຽວພາທຸກຄົນນັ່ງພັກຜ່ອນແຖວນີ້ກ່ອນເນາະ. ເບິ່ງເນາະ ເບິ່ງຫຍ້າຂຽວສົດງົດງາມຂະໜາດເລີຍ. ຂີ້ຄວາຍ. ແນວມັນແຫຼະເນາະ ໃນບ້ານເພິ່ນລ້ຽງຄວາຍເນາະ. ໃນບ້ານເພິ່ນນະມີຄວາຍ ມີງົວ ຍັງຫຼາຍເດ້ທຸກຄົນ ແຖວນີ້ນະ ຊົນນະບົດແຖວນີ້ເນາະ. ເບິ່ງ ມາຟັງສຽງໄກ່ສຽງຫຍັງຮ້ອງ ມ່ວນດີຂະໜາດ. ນີ້ ເຫັນບໍ່? ຄັກຫຼາຍທຸກຄົນ. ເດີ ເປີດໝວກລະ. ເບິ່ງເນາະ ຈະມີເຮືອນຊານແບບບູຮານເນາະ ຍັງມີເນາະທຸກຄົນເນາະ. ພຸ້ນ ໜຶ່ງຫຼັງ ສອງຫຼັງເນາະ. ເຂົ້າໄປໃນນະ ຍັງມີຫຼາຍເນາະ ໝູ່ບ້ານດັ້ງເດີມທຸກຄົນເນາະ. ເຮືອນແບບບູຮານນະພີ່ນ້ອງເນາະ ແຕ່ມັນກໍມີເຮືອນແບບທັນສະໄໝຢູ່ເນາະ ຊຸມື້ນີ້ ເພາະວ່າໄຟຟ້າມັນກໍເຂົ້າເຖິງມາແລ້ວເນາະ. ໝູ່ບ້ານມັນກໍຊິຈະເລີນຂຶ້ນໄປເລື້ອຍໆ ພີ່ນ້ອງເນາະ ແລະ ອີກຫຼາຍປີຂ້າງໜ້າເນາະ ໝູ່ບ້ານແບບນີ້ຈະບໍ່ມີອີກແລ້ວພີ່ນ້ອງເນາະ ເພາະວ່າຄວາມຈະເລີນມັນເຂົ້າເຖິງ ແລະກະບັນຍາກາດຊົນນະບົດບ້ານໆແບບນີ້ບໍ່ໄດ້ມີແລ້ວເດີເນາະ. ນີ້ແຫຼະເນາະ ຖ້າຜູ້ໃດທີ່ເຂົ້າມາເບິ່ງຄລິບນີ້ກະຝາກກົດໄລກົດແຊໃຫ້ບ່າວຫຼ້າເອັກໄວ້ຫຼາຍໆເດີພີ່ນ້ອງເນາະ ເພື່ອອະນາຄົດເຮົາຈະບໍ່ມີໝູ່ບ້ານແບບນີ້ແລ້ວ ເຮົາກະຈະເກັບໄວ້ເບິ່ງນະພີ່ນ້ອງເນາະ. ນີ້ ໂອ້ ເຢັນດີຄັກເລີຍທຸກຄົນເນາະ ອາກາດດີຄັກເລີຍ. ສະບາຍໃຈເນາະ ຮູ້ສຶກວ່າໂລ່ງໃນໃຈເນາະ ແລ້ວກະ ບ່າວລາເອັກຄິດວ່າຫຼາຍຄົນເນາະ ລຸ້ນພໍ່ລຸ້ນແມ່ເນາະ ຫຼືວ່າລຸ້ນລຸງທີ່ຢູ່ຝັ່ງໄທເນາະ ຄິດວ່າໜ້າຈະຜ່ານບັນຍາກາດໝູ່ບ້ານແບບນີ້ມາແລ້ວເນາະ. ຖ້າຈະເປັນຝັ່ງໄທທີ່ເຫັນ FC ຄອມເມັນມາຫຼາຍເນາະ ກໍຄືເພິ່ນວ່າ 50 ປີທີ່ແລ້ວເນາະ ຢູ່ຝັ່ງໄທກໍຈະເປັນບັນຍາກາດແບບນີ້ເນາະທຸກຄົນເນາະ. ແຕ່ຝັ່ງລາວນະທຸກຄົນ ຕອນນີ້ກໍຄືປີ 2026-27 ແລ້ວເນາະ ແຕ່ວ່າຍັງມີໝູ່ບ້ານບັນຍາກາດແບບນີ້ເນາະ. ນີ້ແຫຼະເນາະ ສາເຫດຫຼັກທີ່ວ່າຢູທູບເບີມັກຈະມາທ່ຽວເມືອງນອງເນາະ ກໍເພາະວ່າບັນຍາກາດ ມັນມີບັນຍາກາດດັ້ງເດີມແບບນີ້ເນາະ. ຖ້າເປັນເມືອງອື່ນກໍຈະມີຢູ່ ແຕ່ວ່າບໍ່ຄ່ອຍຫຼາຍເນາະພີ່ນ້ອງ ແຕ່ວ່າເຂດນີ້ຍັງມີຫຼາຍເນາະ. ຍາມມື້ແລງກໍຊິເຫັນເຂົາເຈົ້າຕຳເຂົ້າພີ່ນ້ອງ. ໂອ້ ບັນຍາກາດແບບເຮັດໃຫ້ແບບລຸງປ້າອາວໆທຸກຄົນນະ ຄິດຮອດອະດີດເລີຍເດ້ພີ່ນ້ອງເນາະ. ຜູ້ບ່າວນ້ອຍໃນໝູ່ບ້ານນີ້ສາມຄົນ ນ້ຳມັນກຳລັງເບິດກາງທາງບັດນີ້ ເອົ້າ ຊິໄດ້ຈູງໄປແລ້ວ. ໂອ້ ເຮືອນຂອງເພິ່ນມີຢູ່ທາງພຸ້ນແຫຼະພີ່ນ້ອງ. ເປັນຈັ່ງໃດບັດນີ້? ຮ້ອນ. ຮ້ອນບໍ່? ສາວທີ ເບິດໄຟເລີຍບັດນີ້ເນາະ ອາກາດຮ້ອນຫຼາຍ ຢາກນອນເລີຍ. ຢາກນອນກະນອນລົງເລີຍກະໄດ້. ບໍ່. ບັນຍາກາດມັນດີ. ເປັນຂີ້ງົວ. ນີ້ທຸກຄົນເນາະ ພາທຸກຄົນນັ່ງຊິວໆຢູ່ແຖວນີ້ນະ. ຈະມີລົດຈັກເພິ່ນອອກໄປຕະຫຼາດເນາະນີ້ເນາະ ຊາວບ້ານເພິ່ນອອກໄປຕະຫຼາດຢູ່ເມືອງນອງພຸ້ນລະເນາະທຸກຄົນ. ໄກຈາກເມືອງນອງປະມານ 10 ປາຍຫຼັກເນາະ ຫຼືວ່າບໍ່ຮອດເນາະທຸກຄົນ ປະມານ 7-8 ຫຼັກປະມານນີ້ແຫຼະເນາະ. ແຕ່ວ່າຫົນທາງມັນຍາກເນາະ ເຂົ້າມາຊົນນະບົດໝູ່ບ້ານເພິ່ນ ກໍເລີຍຄິດວ່າຄືວ່າມັນໄກເນາະທຸກຄົນ. ພີ່ນ້ອງເບິ່ງເນາະ ສະບາຍຫູສະບາຍຕາຂະໜາດເລີຍ ສົດຊື່ນ. ນີ້ທຸກຄົນ ນີ້ຈະເປັນອັນຄອກຄວາຍຂອງເຂົາເຈົ້າເນາະ. ຍາມມື້ແລງເພິ່ນຊິມັດຄວາຍຢູ່ໃນນີ້ເລີຍເນາະ ທຸກຄົນເນາະ. ດຽວພາມາເບິ່ງເຮືອນຊານ ຫຼັງເກົ່າຫຼັງເດີມທຸກຄົນເນາະ. ຫຼັງນີ້ມາເທື່ອໃດກະໄດ້ຖ່າຍເທື່ອນັ້ນເນາະ. ໂອ້ ນີ້ ໂຕ ເຫັນບໍ່ພີ່ນ້ອງ? ໄດ້ບັນຍາກາດເລີຍຫຼັງນີ້. ທຸກຄົນ ຫຼັງຈາກເຮົາທ່ຽວຊົມເລາະເບິ່ງເນາະ ບັນຍາກາດໝູ່ບ້ານຂອງເພິ່ນແຖວນີ້ເນາະ ທ່ຽວຊົມ ກະຕອນນີ້ກະຊິໄດ້ກັບເນາະ ຫຼືວ່າກັບເຊໂປນນັ້ນແຫຼະພີ່ນ້ອງເນາະ. ກະມີຄົນອອກມາເບິ່ງຫຼາຍໆ ພີ່ນ້ອງເອີຍເນາະ ເວລາອອກມາຖ່າຍຄລິບແຖວບ້ານເພິ່ນເນາະ. ນີ້ ປານວ່າພະເອກຊ່ອງເຈັດມາເນາະ ເຂົາເຈົ້າອອກມາເບິ່ງຫຼາຍຄົນອີ່ຫຼີເນາະ. ໂອເຄທຸກຄົນ ສາວຕີກະເມື່ອຍທ່ຽວເມື່ອຍເລາະແລ້ວເນາະ ຖ່າຍຄອນເທັນມາຫຼາຍແລ້ວມື້ນີ້ ຜິດກັນກັບ ແລ້ວກະຕອນນີ້ເຮົາຊິກັບເນາະ. ສາວຕີນີ້ລາວເວົ້າບໍ່ຄ່ອງເນາະ ເວົ້າລາວເວົ້າບໍ່ເປັນເນາະ ບໍ່ຄືທາລາເນາະ ເຈຕະວຽງເປັນຄົນລາວ.